ເດີ ໂດຍ ສະບາຍດີຍາມເຊົ້າ ເຢັນແຮງເນາະ. ເຈົ້າພົ່ນອີ່ຫຍັງຫັ້ນນະ? ພົ່ນໃບກົບ. ໃບກົບ ຕ້ອງໄດ້ພົ່ນບໍ່ແຕ່ລະມື້ກໍໄດ້? ມັນບໍ່ເຂົ້າກໍພົ່ນແຫຼະ ຄືວ່າເຮົາກົບໄມ້ກົບຕອກສະບາຍ. ໂດຍ ບານປະຕູນີ້ຕ້ອງໄດ້ກົບອີກບໍ່? ໄດ້ແປງໃສ່ ກົບໃສ່ ແປງແລ້ວເນາະ. ກົບແລ້ວ ແລ້ວມັນລົມຮຽບຮ້ອຍແລ້ວ ເຮົາກໍທາສີບາດ. ແມ່ນ. ທາສີແລ້ວເຮົາກໍຕິດໃສ່. ໂດຍ. ຄັນເຮົາທາສີກ່ອນ ມັນກົບມັນບໍ່ລົມ. ຈະເອ ບັກຫຼ້າ ອ້າຍກັບກ່ອນເດີ. ໂດຍ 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 ກັບໄປ ໂດຍ ບາຍບາຍ ໂດຍ ກັບກ່ອນ. ເປີດພາບຂຶ້ນມາກໍຢູ່ທີ່ບ້ານນ້ອງສາຍຟ້າ ມື້ນີ້ກໍໄດ້ພີ່ນ້ອງເນາະ. ມາແຕ່ເຊົ້າພີ່ນ້ອງເອີຍ ມື້ນີ້ກໍເບິ່ງເຮືອນຊານຂອງນ້ອງວ່າຊັ້ນພີ່ນ້ອງເອີຍ. ທາງບ່າວແກ້ວກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ອາກາດມື້ນີ້ກໍເຢັນແຮງພີ່ນ້ອງເອີຍ. ລົມແດ່ ແດດລົມບ່ອຍໆ ເຢັນເນາະ. ບ່າວແກ້ວເຂົ້າໄປເບິ່ງກໍ 23 ອົງສາພີ່ນ້ອງເອີຍ 23 ອົງສາ. ເຢັນແຮງພີ່ນ້ອງເອີຍ. ກະບໍ່ສ່ຳ ກະເຢັນບໍ່ສ່ຳທາງລາວໃຕ້ຊະດອກພີ່ນ້ອງເອີຍ. ລາວໃຕ້ຕອນນີ້ແຮງຂະໜາດເລີຍພີ່ນ້ອງເອີຍ. ທາງເມືອງປາກຊ່ອງ ແລ້ວກະເມືອງດາກຈຶງ ເຢັນເນາະ. ທາງເມືອງກະລຶມພີ່ນ້ອງເອີຍ ເມືອງທ່າແຕງ ຖືວ່າຈະເຢັນແຮງເນາະ. ທາງບ້ານບ່າວແກ້ວຖືວ່າເຢັນແຮງພີ່ນ້ອງ ຕອນນີ້ກໍໄດ້. ເມື່ອວານນີ້ແມ່ຂ້ອຍໂທມາວ່າ ທາງພຸ້ນບໍ່ໄດ້ເຢັນບໍ່ລູກ? ກະທຳມະດາຢູ່ ວ່າຈັ່ງຊັ້ນ. ແລ້ວກະທາງແມ່ເດ້ວ່າ ແມ່ເຢັນແຮງ ເພິ່ນວ່າ. ບ່າວແກ້ວກໍຍັງບໍ່ທັນມີເວລາວ່າຢາກເມືອຢູ່ພີ່ນ້ອງເອີຍ. ທັງຄິດຮອດພໍ່ແມ່ແລ້ວພີ່ນ້ອງເອີຍ. ໂອເຄເນາະພີ່ນ້ອງເອີຍ ມີແຕ່ເຮົາມາເບິ່ງເຮືອນຊານຂອງນ້ອງສາຍຟ້າມື້ນີ້ກໍໄດ້. ມາເບິ່ງເນາະ ທາງພໍ່ຊ່າງນີ້ເພິ່ນປູກະໂລ້ແລ້ວພີ່ນ້ອງເອີຍ. ທາງນອກນີ້ກໍຮຽບຮ້ອຍ ແຕ່ວ່າເພິ່ນອາດຈະເກັບສີບັດນີ້ ຈະເກັບສີວົງກົບພີ່ນ້ອງເອີຍ. ເກັບສີວົງກົບ ເພິ່ນຈະຕິດບານປະຕູແລ້ວພີ່ນ້ອງເອີຍ. ແລ້ວກະເພິ່ນກະຊິເກັບຄືເປັນຈັ່ງຊີ້ເນາະ ຕາມແນວຄິດຂອງບ່າວແກ້ວເນາະ ເພິ່ນອາດຈະເກັບເປັນແບບນີ້ເນາະ. ຫຼັງຈາກເກັບແລ້ວ ແລ້ວເພິ່ນກະຕິດເນາະ ເປັນບານເນາະ ປ້ອງຢຽມແດ່ເນາະ ເປັນບານປະຕູເນາະພີ່ນ້ອງ. ເພິ່ນກະທາສີແລ້ວຮຽບຮ້ອຍແລ້ວນີ້ເນາະ. ໂອເຄພີ່ນ້ອງເອີຍ ຖືວ່າຮຽບຮ້ອຍ ທາສີທາຫຍັງ ຫ້ອງຂອງນ້ອງສາຍຟ້າ ແລ້ວກະຫ້ອງຂອງນ້ອງບຸນທະວີຢູ່ພີ້ພີ່ນ້ອງເອີຍ ຫ້ອງນ້ອງບຸນທະວີ. ແລ້ວກະໂຕນີ້ເປັນຫ້ອງທີສາມພີ່ນ້ອງເອີຍ ຫ້ອງທີສາມ ແຕ່ວ່າພໍ່ຊ່າງເພິ່ນຍັງບໍ່ທັນໄດ້ຕິດບານເນາະພີ່ນ້ອງ ເພິ່ນອາດຈະເກັບສີກ່ອນວ່າຊັ້ນ ຄືແນວຄິດຂອງບ່າວແກ້ວນະ ເພິ່ນອາດຈະເກັບສີແບບນີ້ແລ້ວ ແລ້ວກະເພິ່ນຈະຕິດບານເນາະພີ່ນ້ອງ. ບານ ອັນນີ້ຈະແມ່ນເປັນວົງກົບພີ່ນ້ອງເອີຍ ວົງກົບນີ້ ບໍ່ແມ່ນວົງກົບ ຂໍໂທດເດີພີ່ນ້ອງເອີຍ ບານປະຕູພີ່ນ້ອງເອີຍ ອັນນີ້ເປັນບານປະຕູ ບານປະຕູປ່ອງຢຽມ ອັນນີ້ໃຫ້ມັນເປັນປ່ອງຢຽມ. ອັນນີ້ຈະແມ່ນນີ້ ບານປະຕູໂຮງຢຽມນີ້ເນາະ. ນີ້ຈະແມ່ນບານປະຕູໃຫຍ່ ໂຕນີ້ບານປະຕູໃຫຍ່ ບານປະຕູໃຫຍ່ ສາຍກະເຫຼືອ ພີ່ນ້ອງເອີຍ ກະເຫຼືອແຕ່ກໍ່ ກໍຍັງຊິໄປເທໜ້າຫ້ອງນ້ຳອີກ ພີ່ນ້ອງເອີຍ ປະມານປູນກັບຊາຍນີ້ແຫຼະ ກະດິນບລັອກອີກ ເຫຼືອເລັກໆນ້ອຍໆ ນີ້ກະຊິແມ່ນເພິ່ນຊິກໍ່ມາພີ້ບໍ່ຈັກເນາະ ພີ່ນ້ອງເອີຍ. ກະໂລເຫຼືອສາມແກັດ ພີ່ນ້ອງເອີຍ ເຫຼືອຕິດເລີຍ ເພິ່ນອາດຍັງຊິຕິດບໍ່ຂ້າງນີ້ເນາະ ຕິດແປະອີກ ໃສ່ແອວມັນນະ. ກະເຂົ້າໄປເບິ່ງໃນບາດນີ້ພີ່ນ້ອງ ທາງໃນ ທາງໃນ ໂອ້ ງາມຄັກພີ່ນ້ອງ. ທາງໃນຮຽບຮ້ອຍ ບ່າວແກ້ວກໍຊິໄປຫາພໍ່ຊ່າງບາດນີ້ພີ່ນ້ອງເນາະ ຊິຖາມພໍ່ຊ່າງເລັກໆນ້ອຍໆເນາະ. ພໍ່ຊ່າງ ໂອ້ ຢາງລົດຮົ່ວແລ້ວເນາະ ບາດນີ້ເນາະ ບໍ່ໄດ້ຂີ່ແລ້ວ ຈອດໄວ້ແລ້ວເນາະ ບາດນີ້. ຢາງລົດຮົ່ວພີ່ນ້ອງເອີຍ ລົດຖີບຂອງນ້ອງສາຍຟ້າ. ເນາະ ສະບາຍດີເດີພໍ່ເດີ. ສະບາຍດີ ໂດຍ ສະບາຍດີຍາມເຊົ້າ ເຢັນແຮງເນາະ. ເຈົ້າພົ່ນອີ່ຫຍັງຫັ້ນນະ? ພົ່ນໃບກົບ ໃບກົບ ຕ້ອງໄດ້ພົ່ນບໍ່ແຕ່ລະມື້ກໍໄດ້? ມັນບໍ່ເຂົ້າກໍພົ່ນແຫຼະ ເພື່ອວ່າເຮົາກົບໄມ້ກົບຕອກສະບາຍ. ໂດຍ ບານປະຕູນີ້ຕ້ອງໄດ້ກົບອີກບໍ່? ໄດ້ແປງໃສ່ ກົບໃສ່ ແປງແລ້ວເນາະ. ກົບແລ້ວ ແລ້ວມັນລົມຮຽບຮ້ອຍແລ້ວ ເຮົາກໍທາສີບາດ. ແມ່ນ ທາສີແລ້ວເຮົາກໍຕິດໃສ່. ໂດຍ ຄັນເຮົາທາສີກ່ອນ ຄັນກົບມັນບໍ່ລົມ ມັນກະ ແມ່ນ ເສຍສີແລ້ວລະ ເສຍສີລະລະເນາະ. ໄດ້ ແລ້ວເບິດແລ້ວ ເຮົາຍົກຕິດໂລດ. ໂດຍ ໂດຍ ຕິດແລ້ວ ເຮົາເກັບສີລຽດ ຖືວ່າເບິດວຽກແລ້ວ ຄັນວ່າແລ້ວສີ. ຍັງອີກບໍ່ດົນເນາະ ກະ ບໍ່ດົນ ຍັງອີກສອງສາມມື້ນີ້ກະຈະໄດ້ກັບແລ້ວເນາະ. ແມ່ນ ອີກລໍຖ້າເຂົາມາລົງໄຟໃຫ້ ໂທຖາມເຂົາ ໂດຍ ມື້ໃດເຂົາໄປລົງໄຟແລ້ວ ແລ້ວກໍມີແຕ່ແລ້ວໂຕນີ້ ຕັ້ງວຽກຢູ່ເຮືອນແລ້ວບັດ ເຮືອນແລ້ວ. ເພິ່ນຊິລົງໄຟທາງນີ້ເນາະ ແມ່ນບໍ່? ເພິ່ນຊິເອົາທາງນີ້ບໍ່ ຫຼືວ່າ ບໍ່ ຊິເອົາໄຟພໍ່ພຸ້ນແຫຼະ. ໂອ້ ໄຟພໍ່ບໍ່? ແມ່ນ ຢູ່ນີ້ບໍ່ຮູ້ນຳເພິ່ນດອກ ໂຕໄຟ. ນ້ອງສີຟ້ານີ້ຍັງບໍ່ທັນຮູ້ເນາະ ຍັງບໍ່ທັນຮູ້ດອກໄຟ. ອີພໍ່ຊິເອົາໄຟລົງກ່ອນບໍ່ ຫຼືວ່າ ແມ່ນ ຢາກໄດ້ໄຟລົງ ລົມ ເພິ່ນ ໂດຍ ຍັງປະຊຸມບໍ່ແລ້ວ ຍັງຄາວຽກຢູ່. ກະດີຄືກັນພໍ່ເອີຍ ເວລາເຮົາເຮັດວຽກມັນຈຶ່ງສະບາຍຫັ້ນນະ. ແມ່ນ ຕັດນີ້ຕັດນັ້ນອີກ. ມີໄຟຈັກເຮັດແນວໃດ. ໂດຍ ໂດຍ ອັນນີ້ກໍຍາກໃຈຢູ່ ໄດ້ຍິນເບົາລີວ່າໃຫ້ໄປຕັ້ງເສົາເຮືອນໃຜ ເຮືອນນ້ອງອື ນ້ອງອີ ນ້ອງອີບໍ່? ໂດຍ ວ່າຊື້ເສົາຊື້ຫຍັງມາ ລາວ ຮຽບຮ້ອຍແລ້ວ ກະເຫັນຢູ່ລາວລົງຄລິບນະ ຊື້ແລ້ວເສົານະ ເສົາເກົ້າຕົ້ນ. ແມ່ນ ເກົ້າຕົ້ນ ໄລ່ເບິ່ງ ໄປຕັ້ງເນາະ ມື້ໄປຕັ້ງ ຕັ້ງເສົາ. ວານນີ້ລູກກໍໄປ ໃກ້ຊິຮອດ ກຳລັງວ່າຊິເປີດຄລິບ. ເຂົ້າທາງໃດ ບ້ານ ເຂົ້າທາງເສັ້ນບ້ານໜອງເງິນນີ້ບໍ່? ເຂົ້າບ້ານໄທແວໜອງຊ່ອງນີ້ບໍ່? ບໍ່ ເລີຍໄປພຸ້ນອີກ ມັນມີບ່ອນອັນເຂົາເຈົ້າຂາຍອັນ ບໍ່ ເສັ້ນໄປທາງອາດສະພອນນີ້ບໍ່? ແມ່ນ ແມ່ນ ທາງ ບໍ່ແມ່ນວ່າລັດໄປທາງຂ້າງເບື້ອງທາງບ້ານໂພນສີແກ້ວນີ້? ບໍ່ ເລີຍອີກ ມີບ່ອນເຂົາຂາຍເຫັດຂາຍຫຍັງຫັ້ນນະ ບ່ອນນັ້ນນັ້ນແຫຼະ ທາງແວ່ເຂົ້າຫັ້ນນະ. ໂອ້ ເຂົ້າໄປໃນເລີຍ ຄັນພໍ່ບໍ່ຮູ້ກໍຊິພາໄປດອກ. ບໍ່ໄດ້ໄປດົນແລ້ວ ໂດຍ ຈັກຊິໄດ້ໄປເຮັດຫຼືບໍ່ ໄດ້ຍິນເພິ່ນຖາມຊື່ໆນະ. ໂດຍ ເຮົາຍັງມີວຽກເຮົາຢູ່ເຮືອນເດ້ ຄັນວ່າວຽກເຮົາເບິດຢູ່ເຮືອນກໍເຮົາໄປ. ຫຼືວ່າໄປຕັ້ງເສົາໄວ້ກ່ອນບໍ່ ຫຼືໃດ ອີງຕາມເພິ່ນດອກ ອີງກ່ອນ. ໂດຍ. ຕັ້ງເສົາກໍບໍ່ເກີນດອກ ທິດຢ່າງຊ້າ 3-4 ມື້. ແມ່ນແຫຼະ. ແລ້ວຫຼາຍຄົນ ຊິຫາຫຼາຍຄົນແດ່ຜູ້ຊ່ວຍ ມັນໄກ ແຕ່ວ່າເບິ່ງໄລ່ເບິ່ງລາຄົມລາຄາ ຜູ້ຊິໄປນຳເຮົາຫັ້ນ. ໂດຍ ໂດຍ. ໄປນຳໄດ້ບໍ່ ເຮົາກໍ ແນວມາແລ້ວກໍຕ້ອງໄດ້ລົມຄັກແນ່ຫັ້ນແຫຼະພໍ່ເອີຍ ເຮັດຈັ່ງໃດ ກິນຢູ່ອີກ ມັນກໍຍາກ ອັນນັ້ນມັນໄກເດ້ ໄປຢູ່ ໄປນອນກັບ ມັນພໍດີກະເທີນ. ໂອ້ ກະເທີນໃດ ກໍຕ້ອງໄປ ໄປກັບ ຕັ້ງແຄມຢູ່ພຸ້ນແຫຼະ ນອນພຸ້ນແຫຼະ. ມັນໄປກັບນີ້ມັນກໍບໍ່ແມ່ນຢາກຊ່ຳມາເຮືອນສາຍຟ້ານີ້ບໍ່ ກໍມັນໃກ້ກວ່າເນາະ. ໃກ້ກວ່າໃດ ໄລ່ໃສ່ມື້ໜຶ່ງ 50 ພັນນີ້ ນັ້ນໃກ້ກວ່າ ທ່ຽວກະ ໂອ້ຍ ມັນກະໄກອີ່ຫຼີເດ້ ກໍມີແຕ່ໄປນອນພຸ້ນແຫຼະ. ເບິ່ງຈິງກ່ອນ. ແມ່ນ ເບິ່ງຕົວຈິງ ໄປກໍຕ້ອງ ແລ້ວຫຼັງຄາພໍກ່ອນ ຄັນບໍ່ມີງານຕໍ່ແລ້ວໄປ. ໂດຍ. ຄັນວ່າມີງານໃນເຮືອນຜູ້ເຈົ້າກໍເຮັດງານ ພໍໄດ້ຢູ່ເຮືອນຜູ້ເຈົ້າກ່ອນ ພໍໄດ້ ແມ່ນ ເຮັດເຄື່ອງເຮັດຂອງຫັ້ນລະ. ແມ່ນລະ. ເບິ່ງເງິນເຮົານີ້ແຫຼະ ຄັນເງິນເຮົາບໍ່ມີ ເຮົາເຮັດບໍ່ໄດ້ ເຮົາກໍໄປຫາເງິນກ່ອນ. ໂດຍ ໂດຍ. ເຮົາພໍໄດ້ບືນໃຊ້ກໍບືນເຮືອນກ່ອນ ບໍ່ມີບ່ອນຢູ່ ເມືອກໍຄືເກົ່າຫັ້ນແຫຼະ. ໂດຍ. ຝົນຕົກຟ້າລົງຈັກໜ້ອຍນີ້ ແຮງບໍ່ມີບ່ອນຊົນແລ້ວນີ້ ຄັນເຮົາໄດ້ມຸງໄວ້ໃຄແດ່. ລູກກໍຍັງວ່າໃຫ້ພໍ່ນີ້ແລ້ວເຮືອນກ່ອນ ແລ້ວຈຶ່ງວ່າກັນ ວ່າລູກກໍຍັງວ່າຊິຍໍເຮືອນຢູ່ ປະມານກະຢາກສ້າງເຮືອນເປັນຂອງຕົນເອງຫັ້ນນະພໍ່ເອີຍ. ໂອ້ ປະມານອີກກະປີ 2 ປີນີ້ນະ. ໂອ້. ຄັນເຮືອນເຈົ້າສຳເລັດແລ້ວ ແລ້ວເຮົາກໍຢາກໄດ້ ໂດຍ ທີ່ພໍ່ນະເປັນໄປເຮັດ ແລ້ວຈຶ່ງເວົ້າງ່າຍຫັ້ນນະ. ໂດຍ. ລາຄາລາຄົມເທົ່າໃດເທົ່າໃດກໍຈຶ່ງວ່າກັນຫັ້ນນະ. ລູກກໍຄິດຢູ່. ໂດຍ. ຢາກຄິດ ກໍຍັງບໍ່ທັນຖົມດິນ. ກະລູກກໍເບິ່ງ ອີ່ພໍ່ກໍຍັງບໍ່ວ່າງນີ້ແຫຼະ ກໍຢາກຄິດຢູ່. ຄັນພໍ່ຢາກຢູ່ ຄັນວ່າພໍໄດ້ເງິນໄດ້ຄຳ ພໍໄດ້ເຮັດໄວ້ ກໍອີງຕາມລູກດອກ. ໂດຍ. ພໍ່ນີ້ກໍມັນຍັງບໍ່ວ່າງ ອັນນີ້ມັນຍັງວ່າເຮັດຜູ້ດຽວ ຫົວໜ້າກໍຫາຜູ້ຊ່ວຍແລ້ວ ບາດນີ້ໄດ້ຜູ້ຊ່ວຍມັນໄວແດ່. ໂດຍ. ເຮົາກໍຈະບໍ່ມີເວລາພັກຜ່ອນຫຼາຍ ອັນນີ້ມັນມີເວລາພັກຜ່ອນ. ໂດຍ. ຄັນເຮົາຊ້າແລ້ວແຮງເຕັກ ອາໄສເຮົາຢູ່ເຮັດບໍ່ເຊົາຫັ້ນແຫຼະ ເຄິກແລ້ວກໍແລ້ວລະ ຄົນຜູ້ດຽວ. ຫຼັກໆນີ້ເຮົາຕ້ອງອັນນ່າ ເພາະເຮົາຕ້ອງອັນນ່າ ເຮັດຫ້ອງນ້ຳກ່ອນເນາະ ກ່ອນຊິປຸກເຮືອນ ຫຼືວ່າເຮັດເຮືອນກ່ອນບໍ່? ຕາມເບິ່ງງົບເຮົາ ຄັນວ່າງົບເຮົາມັນບໍ່ຫຼາຍກໍເຮັດເຮືອນກ່ອນ. ໂດຍ. ຄັນວ່າພໍບິແບ່ງໄດ້ກໍເຮັດຫ້ອງນ້ຳໄປນຳນັ້ນແຫຼະ. ຄັນວ່າຕັ້ງເຮືອນຕັ້ງຫຍັງ ຄັນຊິອອກໄປຢູ່ອີ່ຫຼີກໍ ຖ້າມັນສະດວກກໍມີຫ້ອງນ້ຳຫັ້ນແຫຼະ. ໃນໃຈນີ້ກະຊິເຮັດຫ້ອງນ້ຳນີ້ຈັກສອງຫ້ອງ. ຫ້ອງກະຫ້ອງອາບນ້ຳ ຢາກໃຫ້ມັນກວ້າງແດ່. ເພາະວ່າລູກຢາກ ບາງເທື່ອມີງົບມີຫຍັງກະຢາກຊື້ຕູ້ຊັກຜ້າຫຍັງນີ້ນະ. ໃນໃຈຂອງລູກຫັ້ນນະ. ແມ່ນ. ຫ້ອງອາບນ້ຳ ອັນນະ ຫ້ອງຖ່າຍນີ້ໜ້ອຍໜຶ່ງກໍໄດ້ ຫ້ອງ 2 ແມັດ 50 ຫຼື 3 ແມັດ. ໂດຍ ສົມຄວນແລ້ວ. ແມ່ນແຫຼະ. ມັນກໍຊ່ຳນີ້ກໍຍັງເຕີບໜຶ່ງແລ້ວນີ້ ຄັນຖ້າວ່າມັນອັນນັ້ນກໍເບິດງົບຫຼາຍເຕີບໄດ໋ ເວົ້າເລື່ອງງົບພຸ້ນແຫຼະ. ເທົ່າໃດລວມເບິດອັນນີ້ຮະ? ອັນນີ້ເຮົາກໍຕັ້ງຊ່ວຍເພິ່ນ ເພິ່ນໃຫ້ 5,000 ໂຕນີ້ນະ. 5,000 ເນາະ. ແມ່ນ. ໂດຍ. ເວົ້າແລ້ວມັນ ເຮົາກໍທຸກຢ່າງເບິດນະ. ໂດຍ ເບິດແລ້ວ ໂຕນີ້ເດ້ສາ? ໂຕນີ້ເຮັດເປັນຊ່ວງ ເປັນຊ່ວງເນາະ. ແຕ່ລວມເບິດກະບໍ່ຫຼາຍປານໃດດອກ ຊ່ຳນີ້ ຫຼາຍເຕີບຢູ່. ອັນນີ້ປະມານ ລວບລວມເບິ່ງປະມານ 4-5 ໝື່ນປາຍໆນີ້ລະ. 4-5 ໝື່ນປາຍເນາະ. ແມ່ນ. ໂດຍ. ຄືເວົ້າແຫຼະ ຂອງຊ່ວຍ ລາງເທື່ອອ້າຍນ້ອງມາບັດຊ່ວຍອັນນັ້ນອັນນີ້ ເຮົາກະອາໄສວ່າຢູ່ນຳເພິ່ນ ເຮົາກະເວົ້າຫຼາຍກະບໍ່ເປັນອີກ. ແມ່ນນະ ຜູ້ນີ້ຜູ້ນັ້ນມາກະຊ່ວຍໄປ. ຄັນໂຕເວົ້າມາໄລ່ປະເມີນກະຊ່ຳເຄິ່ງໜຶ່ງນະ. ໂດຍ. ຊ່ຳເຄິ່ງໜຶ່ງລາຄາ ພໍຢູ່ເຮົາບໍ່ມີແລ້ວ ເຮົາເຮັດໄປກະເອົາໄປ ໄປນັ້ນແຫຼະ ມັນບໍ່ຢູ່ຊ່ຳນີ້. ໂດຍ. ບໍ່ໄດ້ເກັບ 5 ເກັບ 10. ເມຍນະຢາກໄດ້ແບບເຮືອນໄມ້ອັນນະ ຕັ້ງ ລູກພັດບໍ່ນະ ວ່າເຮັດເປັນ ໂມເດີນອີ່ຫຍັງນີ້ກໍໄດ້ແລ້ວ ເຮືອນເນາະ ເຮືອນໄມ້ແບບເຮືອນແຕ່ບູຮານພຸ້ນບໍ່? ແມ່ນແຫຼະ. ໂອ້ ໂຕນັ້ນກໍຄັກຄືກັນເດ້ ຂ້ອຍກໍເບິ່ງໄດ້ກໍໂຕນັ້ນແຫຼະ ມັນວ່າມັນທົນມາດຕະຖານ ເວົ້າເລື່ອງຄວາມແຂງແກ່ງກໍໂຕນັ້ນແຫຼະ ເປັນເຮືອນດິນ ຄັນເຮົາຢູ່ແບບມັນໜາວນີ້ຄັກຢູ່ ກັບນີ້ບັດມີວຽກມີງານກັບຍາມມັນຮ້ອນນັ້ນ ໂອ້ ໄດ້ໃຊ້ໄຟເດ້ ເຈົ້າເປືອງໄຟເດ້ໂຕນັ້ນ. ແຕ່ເລື່ອງງາມນີ້ເຂົາເວົ້າແລ້ວ ມັນນິຍົມບໍ່ຄືກັນ ຢູ່ໃນເມືອງກໍເຂົາພັດນິຍົມໄມ້ ແຖວເຂດເຮົາພັດນິຍົມດິນ ເຮືອນ ຄືເຮືອນສາຍຟ້ານີ້ກໍແຖວເຂດ ໂອ້ ດີແລ້ວເຮືອນດິນ. ແມ່ນ. ຢູ່ບ່ອນອື່ນນີ້ ຫ້ວຍ ຄືຢູ່ແຖວໄທບໍ ຄືຢູ່ຕ່າງປະເທດນີ້ ຄືເລື່ອງໄມ້ນີ້ເພິ່ນມັກແທ້ໆ. ມັນເຢັນເນາະ. ເລື່ອງໄມ້ນີ້ກໍຍັງອະນຸລັກໄວ້ຢູ່ ເຫັນໄມ້ໃນຂ້າງບ່ອນຢູ່ບ່ອນເຊົາ ເຫັນໄມ້ພໍ່ແມ່ເກັບທ້ອນໄວ້ ເພາະວ່າເຮົາບັດເມື່ອໜ້າເດ້ ເຮົາບໍ່ມີບ່ອນຢູ່ບ່ອນເຊົາ ພໍໄດ້ລູກຫຼານສືບທອດຕໍ່ໄປ. ໂດຍ. ດິນມັນເບິດຄຸນນະພາບ ມັນອັນນັ້ນ ມັນບໍ່ຢາກສ່ຳໄມ້. ໂດຍ. ຕາມເພິ່ນແຫຼະ ເພິ່ນຢູ່ແບບໃດກະເຮົາຢູ່ນຳເພິ່ນ ກະຊິບໍ່ຄື ຊິຄືກັນກັບພໍ່ຢູ່ດອກ ເຈົ້າກະເປັນມາສູ່ເພິ່ນເດ້. ແມ່ນ. ຢາກໄດ້ກະເຮັດໃຫ້ເພິ່ນ ພໍແລ້ວຂ້ອຍກໍຍັງຊິເຮັດເກາະອອກມາ ແລ້ວກໍຊິຢູ່ນອກຄືແຫຼະຂ້ອຍ ບ່ອນມັນແຈ້ງໆ ບ່ອນມັນອຶອັດ ບໍ່ຢູ່ບໍ່ໄດ້ດອກ. ຄັນຍາມໜາວນີ້ ຄັກດອກ ເຂົ້າໄປນອນເຮືອນສາຍຟ້າ ບັດຍາມຮ້ອນນີ້ ໂອ້ຍ ຄັນບໍ່ມີໄຟນີ້ບໍ່ແຮງແລ້ວ. ແມ່ນແຫຼະ. ຈັກຊິຢູ່ຈັ່ງໃດ ເປັນສັງກະສີຊ້ຳ. ໄປໃສ ໄປນອນແລ້ວບໍ່ສາຍຟ້າ? ໄປໃສ ໜາວ. ເຂົ້າໄປນອນອີກ ເຂົ້າໄປຫຼິ້ນໂທລະສັບ ເພິ່ນໜາວເດ້. ກະພໍດີຢູ່ແຫຼະ ອາກາດຊ່ຳນີ້. ໂດຍ ໄດ້ແດດອອກເລີຍເດ້ ແດດອອກເລີຍ. ຄັບ ພໍ່ຊ່າງກິນຫຍັງ? ແລ້ວອຸ່ນເຂົ້າເຢັນເລີຍລະ ປັ້ນເຂົ້າແລ້ວກໍລົງວຽກແລ້ວ ຍ່ອງແລ້ວບັດ. ໂດຍ ໂດຍ. ປົກໄປເບິດແລ້ວ ແລ້ວຊິທາສີຄືນອີກ ທາສີໄວ້ ຂາດສະຕິດ ທາສີວົງກົບ ຖ້າມັນລົມແລ້ວມັນເຮັດບໍ່ໄດ້ ມັນເປື້ອນ ຍັງຂີ້ຄ້ານເກັບງານຫຼາຍ. ແມ່ນລະ. ມັນເປັນສີນ້ຳ ມັນໃຄແນ່ ເຮົາເຊັດສະບາຍເດ້ ແລະຄອບຄົວມາບໍ່ ຫຼືໃດແລ້ວມື້ແລງ ເພິ່ນເມືອສົ່ງສະການແມ່ເຖົ້າ ແມ່ເຖົ້າພີ່ນ້ອງຂອງພໍ່ເຖົ້າຫັ້ນແຫຼະ ບໍ່ແມ່ນວ່າແມ່ເຖົ້າຈິງໆດອກ ເອື້ອຍນ້ອງຍາດຕິພີ່ນ້ອງເພິ່ນ. ໂດຍ. ແຕ່ຊ່ຳດຽວກັນກັບພໍ່ເຖົ້າແມ່ເຖົ້າຄິງໆຫັ້ນແຫຼະ ມາເບິ່ງ ເພິ່ນກໍບໍ່ໄດ້ມີໃຜ ລູກຫຼານກໍບໍ່ຫຼາຍແດ່ ຂ້ອຍບໍ່ສະບາຍແດ່ ເຮົາພັດຫິວນອນນີ້ ໂອ້ຍ ບໍ່ໄຫວວ່າ ເມືອບໍ່ໄດ້ ຂອບເພິ່ນ. ໂດຍ ໂດຍ ເມືອບໍ່ໄດ້ກໍຂອບເພິ່ນ. ຂອບເພິ່ນແຫຼະ ຂອບເພິ່ນ ຂອບເມຍແຫຼະ. ເຮັດຫຍັງກໍເປັນເບິດເນາະເຈົ້ານີ້ເນາະ. ພໍໄດ້ຢູ່ ນັ້ນແຫຼະ ຄົນປະສົບປະການພໍແຮງ ຄັນຊິເວົ້າກະ ຊ່ຳວ່າໄປຮຽນພໍແຮງ ງານກໍ່ສ້າງນັ້ນກະ ຊ່ຳວ່າຈະໄດ້ໃບປະກາດພຸ້ນແຫຼະ. ລະວັງເດ້ພໍ່ ຈັກໜ້ອຍຖືກອັນນ່າ ນິ້ວກ້ອຍເຈົ້າຊິຖືກອັນນ່າ. ໂອ້ ບໍ່ເປັນຫຍັງຕິ ແທ້ຈິງກໍພົ່ນໄວ້ຢູ່ຕະຫຼອດ ແຕ່ວ່າເຮົາ ໂດຍ. ປະເຖິງລະຢ້ານມັນ ມັນຫຍັງລະ ເປັນຂີ້ເຂົ້າໝ້ຽງເນາະ. ເຮັດຄືນນຳ ບັດຍາມເຮົາເຮັດວຽກ ໃຄແນ່ເຮົາຈັບໃສ່ແລ້ວມັນໄດ້ໃຈເຮົາໂລດ. ໂດຍ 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 ມີແຕ່ວ່າຈັ່ງຊັ້ນນະເດີພໍ່ເດີ ລູກຊິກັບປະແລ້ວເດ້ ບັດນີ້ໄດ ຢູ່ດີມີແຮງພໍ່ເອີຍ ປີໃໝ່ ປີໃໝ່. ແລະ ມີເວລາໃຫ້ໂທຫຼິ້ນນຳດອກ ເຟສກະຂອງຂ້ອຍ ບຸນທອງ ພັນທະວົງ ຮັກ ບາງເທື່ອຖືກໂຕເມຍຂ້ອຍພຸ້ນ ເຟສຫັ້ນ. ແມ່ນແຫຼະ. ຄັນຂອງເພິ່ນ ເພິ່ນໃສ່ນາມສະກຸນໃໝ່ກໍຄືເກົ່າ ໃສ່ເຟສຂ້ອຍຄືເກົ່າ ໂທໄປຫັ້ນໄປນີ້ກໍເຂົ້າເຟສຂ້ອຍຄືເກົ່າ. ໂດຍ ໂດຍ ເອົາ ມີແຕ່ວ່າຈັ່ງຊັ້ນເດີ ຢູ່ດີມີແຮງເດີພໍ່ເດີ. ໂດຍ ໂດຍ ໂດຍ. ກັບກ່ອນ ໃຈຫຼາຍໆເດີ. ໂດຍ ໂດຍ. ເຂົ້າວຽກຄືກັນລະ. ໂດຍ ລູກກະຊິເຂົ້າວຽກຄືກັນນັ້ນອີກ ກໍໄດ້ຍາດເວລາມາ. ໂດຍ ໂດຍ ຄືຮູ້ຫັ້ນລະ. ເອີຍ ຂອບອີ່ພໍ່ ພີ່ນ້ອງເອີຍ. ຕີກັບ ຊິເດີນທາງແລ້ວບັດນີ້ ຂໍໂຕເດີນທາງແລ້ວພີ່ນ້ອງເອີຍ. ເປື້ອນນະນີ້ ຈະເອ ບັກຫຼ້າ ອ້າຍກັບກ່ອນເດີ. ໂດຍ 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 ກັບໄປ ໂດຍ ບາຍບາຍ ໂດຍ ກັບກ່ອນ. ຂອບເພິ່ນພີ່ນ້ອງເອີຍ ຈະກັບ. ເອົາ ພີ່ນ້ອງເນາະ ບ່າວແກ້ວມາ ກະມາເບິ່ງເຮືອນນ້ອງສາຍຟ້າ ກະພໍ່ເພິ່ນປູກະໂລກະຮຽບຮ້ອຍແລ້ວພີ່ນ້ອງເອີຍ. ແລ້ວກະເວົ້ານຳພໍ່ຊ່າງເລັກໆນ້ອຍໆ ເວົ້າເລື່ອງເຮັດເຮືອນເຮັດຊານນີ້ແຫຼະພີ່ນ້ອງເອີຍ. ກະເພິ່ນກະເປັນຊ່າງຜູ້ໜຶ່ງເນາະ ທີ່ວ່າເຮັດແໜ້ນໜາອີ່ຫຼີພີ່ນ້ອງເອີຍ ທີ່ວ່າເຮັດລະອຽດ ເກັບອີ່ຫຍັງລະອຽດຄົບເນາະພີ່ນ້ອງເນາະ. ເພິ່ນກະໄດ້ ໂອ້ຍ ພີ່ນ້ອງເອີຍ ໜາວ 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 ເຢັນ. ເອົາ ຂໍຢູ່ດີມີແຮງພີ່ນ້ອງເອີຍ. ບ່າວແກ້ວກໍຂໍໂຕເດີນທາງບັດນີ້ພີ່ນ້ອງເອີຍ ກະຮອດເວລາຊິເຂົ້າວຽກເຂົ້າງານແລ້ວພີ່ນ້ອງ. ເອົາ ຂໍຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ໄດ້ເຈັບໄດ້ຈົນເດີ ທັງພໍ່ໆແມ່ໆກໍໄດ້ເນາະ ທັງ FC ເພິ່ນ ຈົ່ງມີສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ໄປໃສມາໃສກໍມີຄົນຮັກຄົນແພງວ່າຊັ້ນເນາະພີ່ນ້ອງເນາະ. ເອົາ ຂໍຂອບໃຈເດີ.